ມື້ນີ້ຊິມາເຮັດຊຸບຜັກສູ່ກິນເນາະ ສູດສາວລາວແທ້ເລີຍ ສາວລາວເໜືອເລີຍເນາະ. ຮັບປະກັນສູດນີ້ແຊບແນ່ນອນ. ຜັກທັງໝົດທີ່ຢູ່ໃນຖາດ ຢູ່ໃນກະລະມັງ ມີທັງໝົດ 15 ຢ່າງເນາະ. ພ້ອມແລ້ວກໍໄປເບິ່ງກັນເລີຍເນາະ. ເຮັດງ່າຍແຊບແນ່ນອນ ຮັບປະກັນໄດ້. ກ່ອນອື່ນເລີຍ ເຮົາກໍເອົາຜັກນີ້ມາຊ້ອມກ່ອນເນາະ. ຄຳວ່າຊ້ອມກໍຄືມາເດັດເອົາຍອດອ່ອນໆມັນລະເນາະ. ອັນໃດບໍ່ງາມ ອັນໃດບໍ່ມັກກໍເດັດອອກເນາະ. ເອົາແຕ່ອ່ອນໆມັນ ມັນຈັ່ງແຊບເນາະ ເວລາໄປເຮັດຊຸບຜັກ. ຖ້າສົມມຸດວ່າເຮົາເອົາອັນແກ່ມັນປະສົມເຂົ້າໄປ ເວລາເຮົາເຮັດຊຸບຜັກ ມັນຊິເຮັດໃຫ້ອັນຍຳໜຽວຍຳຫຍາບນັ້ນເອງເນາະ ມັນຊິບໍ່ແຊບຫັ້ນນະ. ຜັກນີ້ບໍ່ຈຳເປັນວ່າຕ້ອງເອົາ 15 ຢ່າງ ຫຼືວ່າເອົາ 10 ຢ່າງ ເອົາເທົ່າທີ່ຕົວເອງມີກໍໄດ້ເນາະ. ແຕ່ວ່າຊຸບຜັກນີ້ໃສ່ຜັກຫຼາຍໆ ມັນກໍຈະແຊບກວ່າອັນໃສ່ໜ້ອຍຢ່າງເນາະ. ຊຸບຜັກນີ້ກໍມີຫຼາຍສູດຄືກັນເນາະ ແຕ່ລະສູດກໍອາດຈະບໍ່ຄືກັນ ແຕ່ວ່າຄ້າຍໆກັນເນາະ ແລ້ວແຕ່ຜູ້ມັກ. ຫຼັງຈາກຊ້ອມແລ້ວ ເຮົາກໍເອົາມາລ້າງທຳຄວາມສະອາດເນາະ. ຂັ້ນຕອນການລ້າງທຳຄວາມສະອາດນີ້ ແນະນຳໃຫ້ລ້າງໃຫ້ມັນດີເດ້ເນາະ ເພາະວ່າມັນອາດຈະມີເສດຫີນເສດຊາຍຕິດຢູ່ນຳເນາະ. ຖ້າຫາກເວລາເຮົາເອົາໄປຊຸບແລ້ວ ມັນສຸກແລ້ວ ເຮົາມາຫຍ້ຳເຈີຫີນເຈີຊາຍນີ້ ມັນຊິເຮັດໃຫ້ເຮົາບໍ່ຢາກກິນຕໍ່ນັ້ນເອງເນາະ. ສ່ວນໂຕເປັນຄົນທີ່ແບບວ່າ ຖ້າເຈີເຂົ້າຄຳແລກເລີຍ ແລ້ວບໍ່ຢາກກິນເລີຍແຫຼະເນາະ. ລ້າງທຳຄວາມສະອາດຮຽບຮ້ອຍແລ້ວ ຫຼັງຈາກນັ້ນເຮົາກໍຊິມາຂົ້ວເຄື່ອງເນາະ ເຄື່ອງທີ່ເອົາມາຕຳໃສ່ເນາະ. ກໍຈະມີຫອມແດງເນາະ ແລ້ວກໍກະທຽມຈີ່ ແລ້ວກໍໝາກພິກເນາະ. ຂັ້ນຕອນການຂົ້ວນີ້ແນະນຳໃຫ້ຂົ້ວໃຫ້ມັນສຸກໃຫ້ມັນດີເນາະ ເພາະວ່າຖ້າເຮົາຂົ້ວບໍ່ສຸກປານໃດ ມັນຊິເຮັດໃຫ້ຊຸບຜັກຫັ້ນມັນອອກຂິວໆເນາະ. ມື້ນີ້ຂ້ອຍຊິໃສ່ເປັນໝາກຖົ່ວດິນແທນໝາກງາເນາະ ເພາະວ່າໝາກງາຢູ່ໃນເມືອງມັນເຈີແຕ່ໝາກງາເກົ່າເນາະ. ເວລາເຮົາເອົາມາຂົ້ວໃສ່ຊຸບຜັກ ມັນລະເຮັດໃຫ້ມີກິ່ນສາບຫັ້ນນະ ກໍເລີຍບໍ່ມັກເນາະ ເລີຍເປັນສາເຫດທີ່ວ່າຈະເອົາມາໃສ່ໝາກຖົ່ວດິນເນາະ. ຖ້າໃຜມີໝາກງາໃໝ່ກໍໃສ່ໝາກງາໃໝ່ກໍໄດ້ເນາະ ມັນຈະແຊບ ມັນຈະຫອມກວ່າໝາກຖົ່ວດິນເນາະ. ເອົາເປືອກອອກແລ້ວກໍເອົາມາຕຳເນາະ ຕຳມັນໃຫ້ມັນລະອຽດເລີຍເນາະ. ແຕ່ວ່າຖ້າໃຜບໍ່ມັກຄວາມລະອຽດກໍແລ້ວແຕ່ຜູ້ມັກເນາະ ເອົາພໍສ່ຳມັນເຈົ້າຂອງພໍໃຈແລ້ວກໍພໍເນາະ. ສ່ວນໂຕຈະຕຳໃຫ້ມັນລະອຽດເລີຍ ເພາະວ່າເວລາເອົາໄປໃສ່ມັນຈະໄດ້ເຂົ້າເນື້ອເຂົ້າໜັງເນາະ ມັນຈະໄດ້ຫອມແຊບຫັ້ນນະ. ຕຳໝາກຖົ່ວດິນແລ້ວກໍຊິມາຕຳໝາກພິກກັບກະທຽມກັບຫອມແດງເນາະ. ເຄື່ອງປຸງຈະໃສ່ແຕ່ເກືອກັບແປ້ງນົວເນາະ. ສູດຂອງຂ້ອຍ ຂ້ອຍໃສ່ສ່ຳນີ້ເນາະ ຫຼືວ່າສູດຂອງທາງພາກເໜືອຕິດຫວຽດນາມຂອງປະເທດລາວ ເຂົາຊຸບຜັກເຂົາຊິບໍ່ໃສ່ປາແດກເນາະ. ແຕ່ວ່າຊຸບຜັກນີ້ມັນກໍຈະມີຫຼາຍສູດເນາະ ແລ້ວແຕ່ຜູ້ມັກ ຜູ້ບໍ່ມັກກໍໃສ່ກໍໄດ້ເນາະ ປາແດກບໍ່ໄດ້ຜິດເນາະ. ຫຼັງຈາກນັ້ນກໍມາລວກຜັກໄດ້ເລີຍເນາະ. ຜັກນີ້ຂ້ອຍຈະລວກເປັນໜໍ່ຂ່າກັບບັກແຄງກ່ອນເນາະ ແລ້ວກໍຈັ່ງຕາມດ້ວຍຜັກທີ່ວ່າເຮົາຕຽມໄວ້ເນາະ ເພາະວ່າຜັກມັນກໍຊິສຸກງ່າຍກ່ອນເນາະ. ຂັ້ນຕອນການລວກຜັກນີ້ ບໍ່ແນະນຳໃຫ້ມັນລວກສຸກຈົນໄປ ຫຼືວ່າເປື່ອຍຈົນເກີນໄປເນາະ ເພາະວ່າມັນຊິເຮັດໃຫ້ຊຸບຜັກເຮົາເລະເນາະ. ສ່ວນໂຕເປັນຄົນມັກກິນຜັກຢູ່ແລ້ວເນາະ ລວກຊື່ໆກໍຍັງຢາກກິນ ກໍຍັງມີຄວາມຮູ້ສຶກວ່າມັນເປັນຕາແຊບແຫຼະເນາະ. ຕັກເອົາຂຶ້ນມາໃສ່ຊາມ ຫຼືວ່າກະລະມັງໄດ້ເລີຍເນາະ ແລ້ວກໍເອົາເຄື່ອງປຸງທີ່ເຮົາຕຳນີ້ລົງໄປໃສ່ນຳກັນເລີຍເນາະ. ໝາກຖົ່ວດິນ ຫຼືວ່າໝາກຖົ່ວດິສົງນີ້ເນາະ ໃສ່ຫຼາຍໆໂລດເນາະ ມັນຈັ່ງຫອມເນາະ. ມື້ນີ້ກໍເຮັດຫຼາຍນຳແຫຼະ ຈັ່ງວ່າໃສ່ຫຼາຍເນາະ. ແລ້ວກໍເອົາມືນີ້ຂະຫຍຳໆເນາະ ແນະນຳໃຫ້ເອົາຖົງມືໃສ່ນຳ ເພາະວ່າມັນຊິຮ້ອນມື ຫຼືວ່າເຜັດມືນັ້ນເອງເນາະ. ແຕ່ຖ້າໃຜບໍ່ມີຖົງມື ສາມາດເອົາອີ່ຫຍັງກໍໄດ້ມາຄົນເນາະ ຄົນໃຫ້ມັນເຂົ້າເຄື່ອງ ເຂົ້າເກືອເຂົ້າເກືອນະເນາະ ໃຫ້ມັນເປັນຕາແຊບກໍພໍແລ້ວເນາະ. ຊີມເບິ່ງລົດຊາດເນາະ ລົດຊາດສ່ວນໂຕຂ້ອຍນີ້ ຊຸບຜັກນີ້ບໍ່ໃສ່ປາແດກເນາະ ເພາະມີຄວາມຮູ້ສຶກວ່າຢາກກິນແບບຕົ້ນສະບັບຂອງໄທເໜືອ ຫຼືວ່າໄທຊຳເໜືອນັ້ນເອງເນາະ. ລາວທາງເໜືອນີ້ເຂົາຊິບໍ່ໃສ່ປາແດກເນາະ ແຕ່ວ່າທາງພາກໃຕ້ ຫຼືວ່າພາກກາງ ຫຼືວ່າຍຸກໃໝ່ນີ້ ເຂົາກໍຊິໃສ່ເປັນປາແດກເນາະ. ແຊບຂະໜາດພວກເຈົ້າ ຊີມໃຫ້ເບິ່ງເດີວ່າແຊບບໍ່.